ວັນທີ 28 ມີນາ 2024 ນີ້, ທ່ານ ພູວັນ ເພັດມີໄຊ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຫົວພັນ ພ້ອມດ້ວຍວິຊາການຂະແໜງທ່ອງທ່ຽວ ໄດ້ລົງຊຸກຍູ້ຜູ້ສຳປະທານພັດທະນາແຫຼ່ງທ່ອງທ່ຽວຖ້ຳກຸ້ງ, ແຫຼ່ງທ່ອງທ່ຽວແຫ່ງໃໝ່ຂອງເມືອງແອດ ທີ່ພວມໄດ້ຮັບການພັດທະນາ ເພື່ອຮັບຮອງນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ທີ່ມາຢ້ຽມຢາມເມືອງແອດ ມີຄວາມປະທັບໃຈ, ມີຫຼາຍກິດຈະກຳໃຫ້ເລືອກ. ສາຍນ້ຳແອດເປັນສາຍນ້ຳທີ່ເຊີເຢັນເກືອບຕະຫຼອດປີ, ໄຫຼຜ່ານຫຼາຍບ້ານ, ຫຼາຍຮ່ອມພູ, ຮ່ອມຜາ, ເປັນແກ່ງ, ເປັນຕາດຫຼາຍບ່ອນ, ເຊິ່ງໄດ້ກາຍເປັນແຫຼ່ງທ່ອງທ່ຽວທາງທຳມະຊາດທີ່ສວຍສົດງົດງາມ. ນ້ຳແອດມີຕົ້ນກຳເນີດຈາກເມືອງຊອນ, ເຂດອຸທິຍານແຫ່ງຊາດນ້ຳແອດພູເລີຍ, ໄຫຼຜ່ານເຂດບ້ານສົບກາ, ຕີນພູຜາທີ່ເມືອງຊຳເໜືອ, ແລ້ວໄຫຼປ່ອງເຊີນ້ຳໝາທີ່ເມືອງແອດ. ແຫຼ່ງທ່ອງທ່ຽວຖ້ຳກຸ້ງຕັ້ງຢູ່ແຄມນ້ຳແອດ, ລະຫວ່າງກາງບ້ານນ້ຳຊອງ ແລະ ບ້ານນາພຽງ, ຫ່າງຈາກເທດສະບານເມືອງແອດ 7 ເຖິງ 8 ກິໂລແມັດ ແລະ ຫ່າງຈາກເທດສະບານເມືອງຊຳເໜືອປະມານ 60 ກວ່າກິໂລແມັດ. ຂອບເຂດຖ້ຳກຸ້ງເປັນຈຸດທີ່ນ້ຳແອດໄຫຼມາຕຳເຊີຜາຫີນ, ສ້າງໃຫ້ມີວັງນ້ຳເຍີເຊີເຢັນ. ນອກນີ້ຍັງມີຖ້ຳນ້ອຍເຍີຫຼາຍຖ້ຳທີ່ງົດງາມ, ເປັນຕົ້ນແມ່ນຖ້ຳກຸ້ງ, ເປັນຖ້ຳນ້ຳລອດອອກມາຈາກຜາຫີນປູນ, ຖ້ຳນາງນອນ, ພາຍໃນຖ້ຳເປັນຫ້ອງໂຖງເຍີ ແລະ ຖ້ຳດອກທອງ ເຄີຍເປັນບ່ອນປະດິດສະຖານພະພຸດທະຮູບຂອງຄົນລຸ້ນກ່ອນ. ມີຫາດຊາຍ ແລະ ດອນກາງຍາວຢຽດ, ອ້ອມລ້ອມດ້ວຍທຳມະຊາດພູຜາປ່າໄມ້ ແລະ ໄຮ່ນາຮົ້ວສວນຂອງປະຊາຊົນທ້ອງຖິ່ນ, ເຊິ່ງໄດ້ສ້າງແຮງຈູງໃຈໃຫ້ນັກທຸລະກິດສົນໃຈເຂົ້າມາສຳປະທານສ້າງເປັນແຫຼ່ງທ່ອງທ່ຽວຢູ່ສະຖານທີ່ແຫ່ງນີ້. ທ່ານ ນິຄົມ ຜູ້ອຳນວຍການບໍລິສັດທ່ອງທ່ຽວນ້ຳແອດກະເລີອໍ ໃຫ້ສຳພາດວ່າ, ຕົນເອງໄດ້ເຂົ້າມາສຳປະທານແຫຼ່ງທ່ອງທ່ຽວແກ່ງລິດ ຖ້ຳກຸ້ງ ເລີ່ມແຕ່ປີ 2019 ເປັນຕົ້ນມາ, ມີເນື້ອທີ່ເກືອບ 2 ເຮັກຕາ ແລະ ໄດ້ລົງມືກໍ່ສ້າງພື້ນຖານໂຄງລ່າງຈຳນວນໜຶ່ງ, ເປັນຕົ້ນແມ່ນ ສ້າງເສັ້ນທາງເຂົ້າຫາເຂດທ່ອງທ່ຽວ, ເສັ້ນທາງຍ່າງລຽບແຄມນ້ຳແອດ, ຈຸດພັກເຊົາ ແລະ ສິ່ງອຳນວຍຄວາມສະດວກອື່ນໆ. ເນື່ອງຈາກມີການລະບາດພະຍາດໂຄວິດ ແລະ ໄພເງິນເຟີ້ ຈຶ່ງເຮັດໃຫ້ການພັດທະນາແຫຼ່ງທ່ອງທ່ຽວຊັກຊ້າ. ແຕ່ເຖິງຢ່າງໃດກໍຕາມ, ແຫຼ່ງທ່ອງທ່ຽວຖ້ຳກຸ້ງ, ບໍລິສັດທ່ອງທ່ຽວນ້ຳແອດກະເລີອໍ ໄດ້ຕັດສິນໃຈຈະສູ້ຊົນພັດທະນາພື້ນຖານໂຄງລ່າງທີ່ຈຳເປັນໃຫ້ສຳເລັດຕາມເປົ້າໝາຍ, ເປັນຕົ້ນແມ່ນ ສ້າງເດີ່ນຈອດລົດ, ສ້າງເຮືອນພັກແຮມ, ຮ້ານອາຫານ, ສ້າງຂົວອູ່ຂ້າມນ້ຳແອດເຂດຖ້ຳກຸ້ງ ແລະ ຕິດຕັ້ງສາຍສະດິງຢູ່ສອງຟາກ. ສຳລັບກິດຈະກຳທ່ຽວເຂດຖ້ຳກຸ້ງ ມີທາງຍ່າງທ່ຽວຊົມປ່າ, ທ່ຽວຖ້ຳ, ຊົມວິວ, ອາບນ້ຳ, ພັກຜ່ອນຕູບແຄມນ້ຳ, ລ່ອງເຮືອຄາຍັກ ແລະ ຂີ່ກົງເບັງ. ຄາດວ່າບັນດາກິດຈະກຳຕ່າງໆຈະໃຫ້ສຳເລັດ ແລະ ເປີດໃຫ້ບໍລິການນັກທ່ອງທ່ຽວເຂົ້າມາຊົມຢ່າງເປັນທາງການໃນ 2-3 ປີຂ້າງໜ້ານີ້. ໃນປັດຈຸບັນນີ້ ເຮົາໄດ້ເລີ່ມສ້າງ ໜຶ່ງ ເຮືອນພັກ, ສອງ ຮ້ານອາຫານ ແລະ ຄົວ. ເຮົາຈະເຮັດພັດທະນາໄປຕາມເປົ້າໝາຍ ຕາມແບບທີ່ວ່າທາງຂັ້ນເທິງໄດ້ກຳນົດກັບບໍລິສັດ. ຂ້າພະເຈົ້າໃນນາມອຳນວຍການແຫຼ່ງທ່ອງທ່ຽວ ຈະບຸກບືນເຮັດສຸດຂີດຄວາມສາມາດ ເພື່ອຮອງຮັບແຂກຕ່າງດ້າວທ້າວຕ່າງເມືອງ. ກິດຈະກຳຂອງເຮົາມີຍ່າງປ່າ, ມີຊົມວິວ, ມີຊົມຖ້ຳ, ອາບນ້ຳເນາະ, ຕູບແຄມນ້ຳ, ລ່ອງເຮືອຄາຍັກ, ລ່ອງເຮືອລ່ອງແພ, ມີກົງເບັງ. ເປົ້າໝາຍຂອງເຮົາຈະມາພັດທະນາໃນຈຸດຖ້ຳກຸ້ງນີ້ເນາະ, ລະເຮັດແນວໃດກະໃຫ້ພາກລັດຫັ້ນຄອຍສະໜັບສະໜູນໄປເທື່ອລະໜ້ອຍ. ຂ້າພະເຈົ້າກໍຊິເຕັມອົກເຕັມໃຈ ສຸມກຳລັງໃສ່ ມີສ່ຳໃດກໍຊິເຮັດໃຫ້ມັນມີໃບໜ້າໃບຕາ ສະເພາະເມືອງແອດ ກໍຄືແຂວງຫົວພັນຂອງເຮົາເນາະ. ເປົ້າໝາຍຂອງເຮົາກໍຄືວ່າຊິດຶງດູດນັກທ່ອງທ່ຽວພາຍໃນ 2 ເຖິງ 3 ປີນີ້ ໃຫ້ມັນສຳເລັດໃນການບໍລິການທຸກຢ່າງ ວ່າຊັ້ນຊະ ໃຫ້ເປີດເປັນທາງການ. ການຕິດຕາມຊຸກຍູ້ຜູ້ປະກອບການພັດທະນາແຫຼ່ງທ່ອງທ່ຽວຢູ່ເມືອງແອດຄັ້ງນີ້, ຕົ້ນຕໍແມ່ນຄວາມຄືບໜ້າຂອງການພັດທະນາພື້ນຖານໂຄງລ່າງແຫຼ່ງທ່ອງທ່ຽວ, ບັນດາກິດຈະກຳຂອງແຫຼ່ງທ່ອງທ່ຽວ, ແຜນການຮອງຮັບນັກທ່ອງທ່ຽວຂອງບໍລິສັດທ່ອງທ່ຽວນ້ຳແອດກະເລີອໍ ທີ່ໄດ້ຮັບການສຳປະທານແຫຼ່ງທ່ອງທ່ຽວຖ້ຳກຸ້ງ, ພ້ອມທັງແນະນຳດ້ານວິຊາການ, ດ້ານແນວທາງການທ່ອງທ່ຽວ, ຮູບແບບ ແລະ ວິທີການ ເຮັດໃຫ້ແຫຼ່ງທ່ອງທ່ຽວເຂດສາຍນ້ຳແອດເປັນທີ່ຮູ້ຈັກ ແລະ ຍອມຮັບຈາກນັກທ່ອງທ່ຽວນັບມື້ຫຼາຍຂຶ້ນ.